ໂອ້ ຊ່ອງຕະຄຸນລະເຕັ້ນເດ້. ສະໝໍກໍຄືແຊບມາສະໝໍ. ປະເທດລາວໄຟໄໝ້ອີກແລ້ວ ສວນກະແສ. ປະເທດອື່ນເຈີແຜ່ນດິນໄຫວ ປັດຈຸບັນນີ້ກູ້ໄພກຳລັງລະດົມ ພາກັນເກັບກູ້ຊອກຫາຊາກ ຊອກຫາຄົນຜູ້ທີ່ລອດຊີວິດ, ແຕ່ປະເທດລາວໄໝ້ຢ່າງດຽວ ບໍ່ຢຸດບໍ່ຢ່ອນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍເຈ ເບົາລາວໃນຄລິບນີ້ ມາຊ່ວງຄ່ຳມືດຈືດຕາ ມາໃນຊ່ວງເດິກໆ ເພາະຂ້ອຍຫາກໍໄດ້ເຫັນຂ່າວທີ່ເຂົາເອົາມາລົງປະມານ 1 ຊົ່ວໂມງເນາະທ່ານຜູ້ຊົມເນາະ, ແລ້ວພໍດີຂ້ອຍກໍກຳລັງເລີກການເລີກງານ ເລີກວຽກມາ ກໍເລີຍມາເຫັນ ກໍເລີຍຮີບຮ້ອນເອົາມາເຮັດຄລິບທ່ານຜູ້ຊົມ. ຊ່ວງນີ້ເປັນຊ່ວງທີ່ພວກເຮົາກຳລັງຮ່ວມແຮງຮ່ວມໃຈກັນ ສົ່ງກຳລັງໃຈໄປໃຫ້ທັງພະມ້າ ແລະກະທັງປະເທດໄທເນາະ. ປະເທດໃດເມືອງໃດທີ່ມີກູ້ໄພທີ່ມີຄຸນນະພາບ ມີສີໄມ້ລາຍມື ມີເຄື່ອງມືທີ່ທັນສະໄໝ ກໍແມ່ນພາກັນແລ່ນໄປໃສ່ພະມ້າ ເພາະວ່າພະມ້າໜັກຄູນສອງຄູນສາມ. ວ່າໄທຕຶກຖະຫຼົ່ມ ພະມ້າຍິ່ງຖະຫຼົ່ມເປັນຮ້ອຍໆຕຶກ, ແຕ່ວ່າຕຶກຂອງພະມ້ານັ້ນອາດຈະບໍ່ສູງສ່ຳຕຶກຂອງໄທຖະຫຼົ່ມທ່ານຜູ້ຊົມເນາະ. ແຕ່ວ່າເຂົາເອີ້ນວ່າໜ້າເອະໃຈ, ຕຶກຂອງໄທຖະຫຼົ່ມແມ່ນບໍລິສັດດຽວກັນກັບບໍລິສັດສ້າງທາງລົດໄຟ, ເປັນເຈົ້າຂອງທາງລົດໄຟທີ່ຢູ່ບ້ານເຮົານີ້ແຫຼະ. ວ່າຕຶກສ້າງບໍ່ທັນແລ້ວ, ປູນຍັງບໍ່ທັນເຊັດໂຕ, ຊີມັງຍັງບໍ່ທັນເຊັດໂຕ ວ່າຊັ້ນ. ສ້າງມາ 2 ປີແລ້ວນະ, ຊີມັງຈະບໍ່ເຊັດໂຕໄດ້ຈັ່ງໃດ? ອັນນີ້ໝາຍເຖິງຄຸນນະພາບຂອງການສ້າງຫຼືບໍ່? ຕ້ອງມີການກວດສອບຍາວ. ໂຊກດີທີ່ລາວເຮົາບໍ່ຕຶກຖະຫຼົ່ມ, ຄັນລາວເຮົາຕຶກຖະຫຼົ່ມ ແຈບມັບ ດັບໝົດ. ຍັງໄຄວ່າໄທມີມາດຕະຖານ, ມີກູ້ໄພທີ່ໄດ້ລຳດັບໂລກ. ພະມ້າກໍເຊັ່ນດຽວກັນ, ແຕ່ພະມ້າໜັກ ກໍເລີຍເຮັດໃຫ້ບັນດາສິງກະໂປ, ມາເລເຊຍ ແລ້ວກະທັງຈີນ, ຣັດເຊຍກຳລັງໄປຊ່ວຍເຫຼືອຢູ່ພະມ້າເນາະທ່ານຜູ້ຊົມເນາະ. ແລ້ວມື້ນີ້ນະ ແຜ່ນດິນໄຫວເກີດມື້ວານນີ້, ມື້ນີ້ລາວເຮົາກໍບໍ່ຍອມແພ້. ອັນເຫດການໄຟໝອກໄຟໄໝ້ຢູ່ບ້ານເຮົາ ມັນງຽບໄປແລ້ວສອງສາມມື້, ເຮັດຈັ່ງໃດ? ເຫັນຂ່າວແຜ່ນດິນໄຫວມາ ກໍຢ້ານຕົວເອງເສຍໜ້າເສຍຕາ ຮີບໄໝ້ຊະ. ມື້ນີ້ກໍເລີຍເກີດເຫດໄຟໄໝ້ເນາະ ຢູ່ທາງບ້ານວຽງຄຳໃຫຍ່ ເມືອງຜາອຸດົມ ແຂວງບໍ່ແກ້ວ ທ່ານຜູ້ຊົມ. ແລະ ໜ້າຊົມເຊີຍໄປກວ່ານັ້ນ ລົດດັບເພີງ ລົດກູ້ໄພຂອງບ້ານເຮົາເນາະ, ລົດດັບເພີງປະຈຳແຂວງບໍ ຫຼື ປະຈຳເມືອງ ທ່ານຜູ້ຊົມເນາະ, ກໍຂໍຊົມເຊີຍເດີ້. ເຫັນກູ້ໄພຂອງທາງບ້ານອື່ນເມືອງອື່ນເຂົາຕຶກຖະຫຼົ່ມປຶບ ເຂົາມາເປັນພັນ ມາເປັນຮ້ອຍທຸກໜ່ວຍງານ. ໂອ້ ມາຊ່ວຍເຫຼືອກັນ ອຶກກະທຶກງຶກງອງ. ລາວເຮົາກໍບໍ່ນ້ອຍໜ້າເນາະ, ມາເຊັ່ນດຽວກັນເລີຍ. ຕັ້ງແຕ່ໄຟເລີ່ມໄໝ້ ປະຊາຊົນກໍຊ່ວຍກັນດັບບໍ່ໄດ້, ໄຟກໍຮຸ່ງເຄືອກໆ, ໄຟກຳລັງຈະລາມໄປໃສ່ເລົ້າເຂົ້າ, ກໍພາກັນໄປຕັກເຂົ້າໃສ່ເປົາ ຫາບເຂົ້າແລ່ນໜີອອກຈາກ. ບາດຜ່ານໄປເກືອບເປັນຊົ່ວໂມງ, ເລົ້າເຂົ້າກັບເຮືອນໄໝ້ຕໍ່ໃສ່ກັນວອດວາຍ. ບັດຜ່ານໄປເກືອບ 2 ຊົ່ວໂມງ, ມາຖ່າຍອີກທີ ເຫຼືອແຕ່ເສົາເຮືອນສີ່ຕົ້ນຫ້າຕົ້ນເນາະ. ຜ່ານໄປອີກບໍ່ກີ່ເທົ່າໃດນາທີ ເສົາລົ້ມທັບກອງລົງປຶບ ກາຍເປັນຖ່ານກຳລັງຮ້ອນຄຶໆ, ລົດດັບເພີງຈຶ່ງມາ. ທ່ານຜູ້ຊົມເອີຍ, ບ້ານເຮົາມັນຄືເປັນແນວນີ້ເນາະ, ເຮັດວຽກກິນເງິນເດືອນ ກິນເງິນພາສີປະຊາຊົນ, ແຕ່ເຮັດວຽກບໍ່ໄດ້ມາດຕະຖານ, ບໍ່ທ່ວງທັນເວລາ, ມາເອົາເຮັດຫຍັງ ທີ່ສົມແລ້ວທີ່ເຂົາເອີ້ນວ່າລົດດັບຖ່ານ. ໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມກັນເລີຍ. ໂອ້ ຊ່ອງຕະຄຸນລະເຕັ້ນເດ້. ສະໝໍກໍຄືແຊບມາສະໝໍ. ໂອ້ ຊ່ອງຕະຄຸນລະເຕັ້ນເດ້. ສະໝໍກໍຄືແຊບມາສະໝໍ. ພວກເຈົ້າເຫັນແລ້ວຫຼືຍັງ? ເປັນຂັ້ນເປັນຕອນ ຕັ້ງແຕ່ໄຟເລີ່ມໄໝ້ ຕັ້ງແຕ່ເຂົາຍ້າຍເຂົ້າອອກຈາກເລົ້າ ຈົນເຖິງລົດດັບເພີງມາ ສະຫຼຸບມາເຮັດຫຍັງ? ອັນນີ້ຄືຄຳຖາມປະຊາຊົນ ບໍ່ແມ່ນຂ້ອຍຖາມ, ຫຼາຍຄົນກໍຖາມ. ຂ້າພວກເຈົ້າຟັງຢູ່ໃນຄລິບຫັ້ນ ເຂົາກໍຖາມວ່າ ຈັກຊິມາເຮັດຫຍັງ? ມາເອົາຫຍັງ? ມາຫົດເຮັດຫຍັງດຽວນີ້? ມັນເຫຼືອແຕ່ຖ່ານນະ, ລົດດັບເພີງບໍ່ຈຳເປັນຕ້ອງຫົດກໍໄດ້, ດຽວມັນກໍດັບເອງ, ເພາະມັນກາຍເປັນຖ່ານແລ້ວເດ. ແລ້ວກໍເອົາຖ່ານຕົວນັ້ນໄປໃຊ້ໄປສອຍ, ເອົາໄວ້ດັງຟືນດັງໄຟສາ ແລ້ວກໍແລ້ວ. ອັນນີ້ແຫຼະຄືມາດຕະຖານຂອງບ້ານເຮົາ. ຄັນເພິ່ນເວົ້າ ກໍວ່າໂຈມຕີພັກໂຈມຕີລັດ, ທັງໆທີ່ປະທານປະເທດຫາກໍເວົ້າໄປຫວ່າງກີ້ນີ້ ໃຫ້ປະຊາຊົນຊ່ວຍກັນຕຳໜິຕິເຕືອນ, ເຮັດແນວໃດຈະໃຫ້ການເຮັດວຽກຂອງພັກຂອງລັດໄດ້ມາດຕະຖານ, ມີຄຸນນະພາບ. ອັນນີ້ເດ້ ປະທານປະເທດເພິ່ນສະໜັບສະໜູນໃຫ້ເວົ້າ, ໃຫ້ຕຳໜິ, ບໍ່ແມ່ນວ່າບໍ່ໃຫ້ຕຳໜິເດີເນາະ. ເອົາ ຄລິບນີ້ກໍຄືກັນ, ໃຜຢາກຕຳໜິ, ໃຜມີຄຳຕຳໜິຕິຊົມ, ຢາກເວົ້າຢາກວ່າຫຍັງຕໍ່ໜ່ວຍງານລົດດັບເພີງບ້ານເຮົາ, ໃຫ້ສົ່ງມາໃຕ້ຄອມເມັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.